ເຮືອນນ້ອງກະເດີຍນີ້ຄົນໄປເບິ່ງຫຼາຍເນາະ ແມ່ນບໍ່? ໂດຍ. ຄົນເບິ່ງຫຼາຍເນາະ. ໂດຍ. ໄປຄາວດຽວແວັບແລ້ວແລ້ວ ບາກເສົາ. ໂດຍ. ມື້ນີ້ວ່າງເລີຍບໍ່ຈັກຂະຫຍັນ ມື້ຮືພຸ້ນເນາະ ເຄິ່ງ ປູກຜັກປູກເຄື່ອງຫອມ. ປູກຜັກ ປູກ ນີ້ໄດ້ໃຫຍ່ແມ່ນບໍ່? ງົບຫຼາຍ ບັດດິນໜ້ອຍ ບັດມອງງົບໜ້ອຍ ດິນຫຼາຍ ພີ່ນ້ອງເອີຍ ມັນກໍຕ່າງກັນ. ເນາະ ພີ່ນ້ອງເອີຍເນາະ ເປີດພາບມາກໍໄດ້ ຕີນເສົາ 70 ພີ່ນ້ອງເອີຍເນາະ ເຮືອນນ້ອງກະເດີຍ ກໍເລີຍວ່າມັນຢາກຕ່ຳແດ່ ແມັດ ໄດ້ແມັດ 6 ພີ່ນ້ອງເອີຍເນາະ ແມັດ 5 ແມັດ 6 ນີ້ແຫຼະ ກະລາງ ແລ້ວກະລວງບົນຫ້ອງນອນ ເອີ້ນວ່າແຕ່ແປ້ນຂຶ້ນໄປຫາໄມ້ຂັດຫັ້ນ 2 ແມັດເອງ ພີ່ນ້ອງເອີຍເນາະ ໃສ່ໄມ້ຂັດກໍເປັນ 2 ແມັດ 10 2 ແມັດ 10 2 ແມັດ 20 ນີ້ແຫຼະ ປະມານນັ້ນ ພີ່ນ້ອງເອີຍເນາະ ເພາະໄມ້ນ້ອງ ເສົານ້ອງເພິ່ນບໍ່ສູງຫັ້ນນະ ພີ່ນ້ອງເອີຍເນາະ ມັນບໍ່ຍາວ ເສົາມີແຕ່ 3 ແມັດຖ້ວນກັບ 2 ແມັດ 8 2 ແມັດ 9 ມັນກໍເລີຍບໍ່ໄດ້ ພີ່ນ້ອງເອີຍເນາະ ກະຢ່າມັນ ດີກວ່າ ເອີ້ນວ່າເຮືອນເກົ່າເພິ່ນ ພີ່ນ້ອງເອີຍເນາະ ເຮັດຕາມງົບຫັ້ນແຫຼະ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍຍັງຢູ່ເຮືອນນ້ອງກະເດີຍຄືເກົ່າແຫຼະ ບໍ່ໄດ້ໄປບ່ອນໃດ ພີ່ນ້ອງເອີຍເນາະ ອັບເດດໃຫ້ມັນ ຊ່ອຍອ້າຍແດງຢູ່ນີ້ກ່ອນ ພີ່ນ້ອງເອີຍເນາະ ເບິ່ງກ່ອນ ມື້ອື່ນມື້ຮື ຖ້າວ່າວຽກບໍ່ຫຼາຍແລ້ວຈຶ່ງວ່າອອກໄປຊ່ອຍທາງຄອບຄົວອື່ນອີກ ພີ່ນ້ອງເອີຍເນາະ. ກະເດີຍ ໂດຍ ສະບາຍດີ ໂດຍ ພີ່ນ້ອງເອີຍເນາະ. ສະບາຍດີນະບ່າວນົງ ສະບາຍດີ ໂດຍ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະ ບ້ານເຮົາ ກໍຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ໂດຍ ພີ່ນ້ອງເອີຍເນາະ ໂອ້ ໄປໃສ? ສະບາຍດີ ໄປໃສແມ່ເຖົ້າ? ໄປເບິ່ງບໍ່? ຢາກເບິ່ງ. ໂອ້ ເຮືອນນ້ອງກະເດີຍນີ້ຄົນໄປເບິ່ງຫຼາຍເນາະ ແມ່ນບໍ່? ໂດຍ. ຄົນເບິ່ງຫຼາຍເນາະ. ໂດຍ. ເຕັມເລີຍ ພີ່ນ້ອງເອີຍ ເລື້ອຍໆ ເລື້ອຍໆ ໄປຫາອ້າຍແດງກ່ອນ ພີ່ນ້ອງເອີຍເນາະ ຊື້ນັ້ນ ຊື້ກະຖິນແດງໃຫ້ເພິ່ນ ໄປມອບໃຫ້ເພິ່ນເດີ ແລ້ວກໍນ້ຳຫວານນີ້ກໍທັງພໍ່ທັງແມ່ ຍິນໃຫ້ເຂົາກິນ ຍິນບໍ່? ອັນນີ້ເດີ. ໂດຍ. ມອບໃຫ້ອ້າຍແດງກັບອັນຊ່າງເພິ່ນທາງນີ້ ແກະແລ້ວກໍມອບໃຫ້ອ້າຍແດງກັບຊ່າງແອ ແລ້ວກໍຊ່າງ ໂອ້ ໄວອີ່ຫຼີ ພີ່ນ້ອງເອີຍເນາະ ອອກໄປຊື້ແນວຫວານໃຫ້ເພິ່ນ. ໂອ້ຍ ບ່າວນົງກະເປັນຫວັດ ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພ ຊື່ໆ ພາບໆ ໄປຄາວດຽວແວັບແລ້ວແລ້ວ ບາກເສົາ. ໂດຍ. ໄປວ່ານີ້ເນາະ. ກະຖິນແດງ ເຢັນໆ ອາກາດມັນຮ້ອນ. ແດດໂພດກໍບໍ່ໄດ້ເນາະ ຮ້ອນໂພດກໍບໍ່ດີ. ໂຕນີ້ເສົາໃຫຍ່ນີ້ ໂຕນີ້ປະກາງເລີຍ. ເສົາໃຫຍ່ໂຕນີ້ ບໍ່ໄດ້ໄປຫາລາວບໍ່? ໄວ້ກອກໄວ້ກາງເອົາໂຕນີ້. ພໍດີແລ້ວມື້ນີ້ບາກເນາະ. ມື້ອື່ນນີ້ປະກອບ ມື້ຮືນີ້ວ່າງນັ້ນແຫຼະ ຕິດເສົາແມ່ນບໍ່? ແມ່ນ. ມື້ນີ້ວ່າງເລີຍບໍ່ຈັກຂະຫຍັນ ມື້ຮືພຸ້ນເນາະ ເຄິ່ງ ເພາະວ່າເອົາແຕ່ນັ້ນ ແຕ່ກົກໄມ້ຕົວນັ້ນມາ 2 ແມັດຊື່ໆ ໂດຍ 2 ແມັດ ໃສ່ເດີ່ນບ້ານແດ່ 2 ແມັດນັ້ນເດີ່ນບ້ານ ໂດຍ ນ້ອຍເດີ ເດີ່ນບ້ານກໍປະມານ 2 ແມັດ 3 ແມັດນີ້ແຫຼະ ແລ້ວມັນຊິໄດ້ທາງຫຼັງນີ້ໄດ້ເຮືອນຄົວເດ້. ໄດ້ຢູ່ບໍ່? 3 ແມັດເນາະ ເຂົ້າມາ 3 ແມັດ ແຕ່ກົກໝາກລຳໄຍຫັ້ນແຫຼະ ມາ 3 ແມັດມານີ້ ໃຫ້ມັນໄດ້ອັນນັ້ນອີກແດ່ ພີ່ນ້ອງເອີຍເນາະ ແລ້ວເບື້ອງນັ້ນເອົາ ເຮັດນານຟາກນານຫຍັງ ເບື້ອງທາງນັ້ນ ທາງເຮືອນເກົ່າຫັ້ນ ໄປຕັ້ງເຮືອນຢູ່ກາງເນາະ ເປືອງພື້ນທີ່ເດ້ແມ່ນບໍ່? ອັນຕັ້ງຄອກອັນນີ້ໄດ້ເລື່ອງ ເບື້ອງນັ້ນກໍເອົາໄວ້ປູກຜັກປູກຫອມ ປູກຜັກປູກ ບັດຜູ້ເຮືອນນີ້ໄດ້ໃຫຍ່ແມ່ນບໍ່? ງົບຫຼາຍ ບັດດິນໜ້ອຍ ບັດໝໍງົບໜ້ອຍ ດິນຫຼາຍ ພີ່ນ້ອງເອີຍ ມັນກໍຕ່າງກັນນະ. ດິນຕົວນີ້ 13 ຄູນ 13 ກະ ຫ້ວຍ ເຮັດໃຫຍ່ໄດ້ແຫຼະ ສ່ຳເຮືອນນ້ອງບອງນີ້ ໂອ້ຍ ບໍ່ຕ້ອງຫຍັບໄປຫັ້ນຫຍັບໄປນີ້ແມ່ນບໍ່? ເຮືອນນ້ອງບອງນີ້ຫຍັບໄປຫັ້ນຫຍັບໄປນີ້ຢູ່ ພີ່ນ້ອງເອີຍ ເພາະວ່າມັນໄດ້ແຕ່ 8 ແມ່ນບໍ່? 8 ແມັດ ທັງກວ້າງ 8 9 ແມັດ ມັນກະເທີນນະ ປັດກໍອອກໄປກະຖືກດິນຂາວເປະໂລດ. ຄັນດິນງາມມັນກະດິນມົນທົນກະແຄ່ນີ້ແມ່ນບໍ່? ດິນສວຍຫັ້ນສວຍນີ້ ໄປສວຍທາງຫຼັງພຸ້ນນ້ອຍໆ ມາທາງໜ້າໃຫຍ່ ໄດ້ຍ້າຍດິນນ້ອງບອງພີ່ນ້ອງ ແຕ່ໄດ້ເຮືອນໃຫຍ່ ກໍເລີຍວ່າເບິ່ງຄັບແຄບແດ່ ມັນເປັນອຶດອັດໜ້ອຍໜຶ່ງ. ດິນມັນເປັນ ຄັນເອົາອອກໄມ້ທາງຂ້າງໆເນາະ ກະເບິ່ງເປີດນີ້ເດ້ ເປີດແປ້ນແດ່ ໄມ້ພໍ່ເຖົ້າເພິ່ນ ໄມ້ພໍ່ເຖົ້າເພິ່ນ ລາວກະບໍ່ມີບ່ອນໄວ້ອີກ ຍັງຫັ້ນແຫຼະ ບໍ່ມີບ່ອນໄວ້ເດ້ ປະນັ້ນເລີຍແຫຼະ. ແລ້ວບຸນບ້ານເຂົາພຸ້ນແຫຼະ ຈະໄດ້ອອກ ເຂົາມາເບິ່ງພີ່ນ້ອງເອີຍ ເຕັມເນາະ ແຕກຕື່ນທາງໝູ່ບ້ານເຂົາວ່າ ກວ່າບ້ານນ້ອງບອງອີກ ກວ່າເຮືອນນ້ອງບອງອີກນະ ແມ່ນກວ່າບ້ານ ເຮືອນນ້ອງບອງຍັງບໍ່ຫຼາຍປານໃດເນາະ ແຕ່ມັນກໍຫຼາຍແຫຼະ ແຕ່ເຂົາສ່ອງແຕ່ເຮືອນເອົາຕອນນັ້ນ ມັນຢູ່ກາງບ້ານເດ້ ອັນນີ້ມັນຢູ່ສຸດເລີຍເນາະ ຊົນບ້ານພີ່ນ້ອງເອີຍ ອັນຕົວນີ້ ເບິ່ງເຂົາເຕະບານມື້ໜຶ່ງພີ່ນ້ອງເອີຍ ໜ້ອຍໜຶ່ງ ເບິ່ງເລີຍ ຊື້ນ້ຳຫວານໃຫ້ແດງ ເບິ່ງຊິບາກລົງ ມັນນັ້ນໂພດ ມັນນູນໂພດຫວາ? ມັນບໍ່ເລິກ ຈັກໜ້ອຍ ໄມ້ມີແຕ່ໜ້ອຍຕົວໃຫຍ່ ມີເສັ້ນສະເໝີ ຫຼຸບມັນຍັງໃຫ້ແນ່ເດ້ ເຄື່ອງຫາຄຸນແມ່ນມັນໂນນ ກໍມັນໂນນນີ້ມັນຍາກເວລາແອບ ຕີນອີກເບິ່ງ ແຕ່ໄມ້ນີ້ບໍ່ໄດ້ຕິເນາະ ຫ້າເນາະ ໄດ້ບໍ່ໜ້າ ໜ້າຫ້າ ຫ້າຫຸ່ນ. ໄດ້ແຫຼະ. ໂອ້ ມັນມີຕົວສີ່ ມີຕົວຫ້າ ບໍ່ແທກຕົວສີ່ພຸ້ນ. ແຕ່ດີເນາະ ເສົາໃຫຍ່ເນາະ. ແມ່ນ. ຕົວນັ້ນ ບາກມັນໝົດເລີຍເດີ້. ຄ່ອຍດີເນາະ ປອກໆ ເຈັບປາກ ເຈັບປາກບໍ່? ເຈັບປາກບໍ່ນີ້? ບໍ່ແມ່ນບໍ່? ແຕ່ຄືດຳເນາະ ດຳຄືໄມ້ຈຳປາປ່າເລີຍ. ໃສ່ນັອດນຳຫຼັງເນາະ ອ້າຍແດງ. ຮະ? ໃສ່ນັອດນຳຫຼັງເນາະ. ໃສ່ນັອດນຳຫຼັງ. ໂດຍ ເອົາຂຶ້ນກ່ອນແລ້ວເຈາະແມ່ນບໍ່? ຫຼືເຈາະກ່ອນ? ໃສ່ແລ້ວກໍເຈາະເລີຍ. ໂອ້ ງ່າຍ ແຕ່ວ່ານັອດນຳຫຼັງກໍໄດ້. ໃສ່ນຳຫຼັງເນາະ. ເອີ ປະກອບແລ້ວຈະເຈາະເລີຍເນາະ. ຄັນວ່າເອົາຂຶ້ນແລ້ວເຈາະມັນຍາກ. ໂດຍ ຍາກອີ່ຫຼີເດ້. ນ້ອງສາລີ. ເອີ ນ້ອງສາລີແຮງຍາກ ແອດໆຢູ່ເທິງ. ເຈາະກ່ອນໂລດ. ໃສ່ເລີຍແຫຼະ ເນາະ. ຕ້ອງເຮົາຮູ້ສູດມັນແລ້ວເດ້ວ່າໃສ່ນັອດ. ໂດຍ ເຈາະລອງເລີຍ. ມີຈັກໂຕເດ້? ເກົ້າ ສອງເກົ້າ 18 18 ໂຕເນາະ. ແຕ່ກໍແທກກ່ອນນະບັດນີ້ ວ່າຊິເອົາໂຕ 20 ເຊັນ ຫຼື 18 17. ພໍ່ນ້ອງກໍເລີຍເພິ່ນກໍຊອຍ ພີ່ນ້ອງເອີຍເນາະ. ເອີ ເພິ່ນກໍຊອຍຈັບຊອຍບ່າຍ ເອີ ຊອຍສ້າງອີກ ພໍ່ເພິ່ນກໍໄດ້ ເອີ ສົມວ່າຢາກໄດ້ອີ່ຫຼີເນາະ. ເອີ ຈຸດຊອຍສ້າງຊອຍຫຍັງ ພີ່ນ້ອງເອີຍ ມັນຢາກໄດ້ເຮືອນອີ່ຫຼີ. ໂດຍ ໂດຍ ເອີ ກໍຕອນຢູ່ລາວກໍຍັງຊອຍຢູ່ເນາະ ຈັ່ງໃດລາວກໍໄປຫາເງິນອີກແລ້ວວ່າ ຢູ່ໄດ້ສອງມື້ສາມມື້ແລ້ວ ໄປຫາເງິນຊື້ເຂົ້າຊື້ນ້ຳອີກເລີຍເນາະ. ພໍ່ນ້ອງກໍເລີຍກໍຕ້ອງໄດ້ຢູ່ ເຮັດຢູ່ເຮັດກິນໃຫ້ສ້າງນີ້ນະ. ໄມ້ມັນກົງເນາະ ກໍຫຼາຍປີແລ້ວ ເພິ່ນປະໄວ້ ເພິ່ນບໍ່ໄດ້ເຕັງ ກໍມັນດີດນະ ໄມ້. ສ້າງສາມຄົນຄືເກົ່າ. ນີ້ພີ່ນ້ອງເອີຍເນາະ ເຮັດກໍປິ່ນໜ້າມາທາງນີ້ພີ່ນ້ອງເອີຍເນາະ ທາງກໍເລີຍ ແຕ່ວ່າຫຍັບມານິດໜຶ່ງ ຫ້ອງນ້ຳກໍເຂົ້າມາເລີຍທາງນີ້ເນາະ ຄືວ່າລົງໄປເຮືອນກໍເຂົ້າເລີຍ ເຂົາເຮັດຫ້ອງນ້ຳທາງຂ້າງໆເອົາພີ່ນ້ອງເອີຍເນາະ ເພາະວ່າກະເທີນໄດ້ເຮັດເດ້ ຫ້ອງນ້ຳທາງຂ້າງກັບທາງຂ້າງເລີຍພີ່ນ້ອງເອີຍເນາະ. ປິ່ນໜ້າມາທາງນີ້ ເວລາຕາເວັນອອກຕອນເຊົ້າກໍຊິຖືກພີ່ນ້ອງເອີຍເນາະ ແລ້ວກໍຖືກບໍ່ຫຼາຍດອກ ແດດອ່ອນພີ່ນ້ອງເອີຍເນາະ. ອັນມັນຊິບັງນີ້ແດ່ນີ້ ບັງກົກໄມ້ກົກຕອກພີ່ນ້ອງເອີຍເນາະ ເຮືອນນ້ອງກະເດີຍ ເຮືອນບໍ່ໃຫຍ່ເນາະ 5 ຄູນ 6 ສ່ຳສີ່ຄົນນອນເນາະ ສີ່ຄົນ ຫ້າຄົນເນາະ. ເຮັດສອງຫ້ອງ ສອງຫ້ອງນອນ ຫ້ອງໜຶ່ງນ້ອງກະເດີຍ ເພິ່ນວ່າຜູ້ດຽວພີ່ນ້ອງເນາະ ເພາະເພິ່ນເປັນສາວເດ້. ອັນນັ້ນຫ້ອງທີສອງຫັ້ນພໍ່ແມ່ ແລ້ວກະນ້ອງ ພໍຊິເຮັດຫ້ອງນີ້ ເພິ່ນວ່າກວ້າງຫັ້ນ 3 ຄູນ 3 ພີ່ນ້ອງເອີຍເນາະ ກວ້າງ ບ່ອນຫ້ອງອັນໃດ 3 ຄູນ 3 ເພາະວ່າຫ້ອງຫັ້ນເຮັດໃຫ້ໃຫຍ່ໆແດ່ພີ່ນ້ອງເອີຍເນາະ ເພາະວ່າເຮືອນນ້ອງເດີມມັນນ້ອຍ ຊິໄວ້ຕູ້ໄວ້ຫຍັງມັນບໍ່ໄດ້ພີ່ນ້ອງເອີຍເນາະ ເຮືອນນ້ອງເດີມ. ຖ້າວ່າເຂົ້າໄປແລ້ວ ຄັນວ່າເຮັດ ຄັນມີຕຽງນອນກໍນອນເລີຍເນາະ ນອນແລ້ວກໍບໍ່ມີຕູ້ຫັ້ນນະ ຊິໃສ່ຕູ້ໃສ່ຫຍັງບໍ່ມີບັດ ພີ່ນ້ອງເອີຍເນາະ. ກໍເລີຍວ່າໃສ່ເຮັດຊາມ ເຮັດຄືເຮືອນນ້ອງພັນ ພີ່ນ້ອງເນາະ. ທີ່ທາງທີມງານບ່າວລີເພິ່ນ ລຸງໜວດເພິ່ນເຮັດ ພີ່ນ້ອງເນາະ ເຮັດແບບນັ້ນ. FC ເພິ່ນກໍຄອມເມັນມາໃຫ້ບ່າວນົງເຮັດຢູ່ ພີ່ນ້ອງ ເພິ່ນວ່າເຮັດຄືເຮືອນນ້ອງພັນນັ້ນແຫຼະ ເຮັດແບບນັ້ນເນາະ. ເຮືອນນ້ອງເດີມມັນບ່ອນນັ່ງມັນໃຫຍ່ກວ່າ ມັນໃຫຍ່ເລີຍ ມັນກໍບໍ່ແມ່ນວ່າຊິໄດ້ມີຄົນຫຼາຍນະ ພີ່ນ້ອງເນາະ ບ່ອນນັ່ງ ຊິນັ່ງຫຍັງຫຼາຍດວງ ມັນກໍໃຫຍ່ເຕີບຫັ້ນນະ ເລີຍວ່າເຮັດນີ້ສ່ຳນັ້ນເອົາ. ທາງນອກອັນ 2 ນີ້ເນາະ ທາງນອກອັນ 2 ແມັດກໍພໍແລ້ວ. ເບື້ອງທາງຄັນໄດກໍເປັນ 2 ແມັດ 8 ພີ່ນ້ອງເນາະ ກໍເຫຼືອເຟືອແຫຼະບ່ອນນັ່ງ. ແຂກຄົນມາກັບຍາດຕິພີ່ນ້ອງເພິ່ນມາ ກໍນັ່ງຢູ່ກະລາງນຳແດ່ ພີ່ນ້ອງເນາະ. ເຮັດຕຽງນັ່ງ ກໍເຮັດສູງແດ່ໜ້ອຍໜຶ່ງ ອັນນີ້ສູງປະມານແມັດ 6 ພີ່ນ້ອງເອີຍເນາະ ມັນບໍ່ໄດ້ແມັດ 7 ແມັດ 8 ເພາະຕີນເສົານ້ອງເພິ່ນ ຕີນເສົາຫັ້ນ 70 ເດ້ ພີ່ນ້ອງເອີຍເນາະ. ຊິໄປຊື້ໃໝ່ກໍບໍ່ມີງົບບາດນີ້ ຊິໄປປ່ຽນເຂົາກໍບໍ່ເອົາ ພີ່ນ້ອງເອີຍເນາະ. ຜົມຊື້ຫຼາຍປີແລ້ວ ເພິ່ນຊື້ ເຂົາມາຫາຂາຍເທື່ອນີ້ນະ ເພິ່ນກໍເລີຍຊື້ເລີຍ. ລາຄາຄືຊິບໍ່ແພງປານໃດດອກ ຕອນເພິ່ນຊື້ຕອນນັ້ນ ມັນດົນແລ້ວເດ້ 6-7 ປີຫຼັງ ພີ່ນ້ອງເອີຍເນາະ ຄືຊິບໍ່ແພງ ຈັ່ງເພິ່ນໄດ້ຊື້ກັນນະ. ກໍເລີຍວ່າສ່ຳນີ້ແຫຼະ ພີ່ນ້ອງເອີຍເນາະ ເຮັດຕາມງົບ. ເພາະວ່ານີ້ກໍຈັກຊິຮອດໃສ ພີ່ນ້ອງເນາະ ເຮັດຄ່ອຍເປັນຄ່ອຍໄປຫັ້ນແຫຼະ ເທື່ອໜ້ອຍເອົາ ເພາະວ່າສັງກະສີນີ້ບໍ່ມີ ພີ່ນ້ອງເອີຍເນາະ ສັງກະສີ ວົງປ່ອງຢ້ຽມ ວົງກົບນີ້ເພິ່ນວ່າ ວົງກົບ ວົງປະຕູ ປ່ອງຢ້ຽມນີ້ບໍ່ມີ ພີ່ນ້ອງເອີຍເນາະ. ບໍ່ມີຈັກດິເລີຍ ເງິນ 4 ລ້ານນີ້ຈັກຊິພໍຢູ່ບໍ່ ພີ່ນ້ອງເອີຍ ຕອນນີ້. ກະທາງຜູ້ໃຫຍ່ກະບໍ່ມີໃຜ ພີ່ນ້ອງ ມີແຕ່ທາງອ້າຍສົມຊາຍເພິ່ນ ແລ້ວກະທາງບ່າວຕູນ ກະຈະທາງເອື້ອຍພອນບໍ ພີ່ນ້ອງເອີຍເນາະ ແລ້ວກະທາງແມ່ຜູ້ໃຫຍ່ໃຈດີເພິ່ນທີ່ ນີ້ແຫຼະ ຄ່າສ້າງແຫຼະ ພີ່ນ້ອງເອີຍເນາະ. ຈັກໜ້ອຍບ່າວນົງກໍຊິໄດ້ກັບ ພີ່ນ້ອງເອີຍເນາະ ຊິເຂົ້າມາໃໝ່ອີກ ກັບໄປຊິເຂົ້າມາໃໝ່ອີກ ພີ່ນ້ອງເອີຍເນາະ. ມື້ອື່ນເພິ່ນແຫຼະຊິເຂົ້າມາອີກເທື່ອໜຶ່ງ ມາເບິ່ງອີກ ພີ່ນ້ອງເອີຍເນາະ. ເພາະວ່າອັບເດດມັນກະຄືເກົ່າຫັ້ນນະ ມື້ອື່ນເພິ່ນຄືຊິໄດ້ປະກອບຢູ່ ມາແຕ່ເຊົ້າຢູ່ ພີ່ນ້ອງເອີຍເນາະ. ຖ້າຊິໄດ້ມາ ມາແຕ່ເຊົ້າມື້ອື່ນ. ອ້າຍແດງຊິປະກອບຢູ່ດອກ. ມື້ນີ້ກະ 4 ໂມງແລ້ວເດ້ 4 ໂມງ 5 ໂມງ. ຈັກໂມງເມືອອ້າຍແດງ? ປະມານ 4-5 ໂມງນີ້ແຫຼະ. ຈັກໜ້ອຍນ້ອງກໍເມືອແລ້ວ 4 ໂມງ. 4 ໂມງກໍເມືອ ມື້ອື່ນປະກອບ ເມືອທາງນີ້ຕິ? ເມືອທາງນີ້. ຄືດອກເມືອທາງນີ້. ໂອ້ ນອນຢູ່ນາບໍ? ແລ້ວລະບໍ່ເຮັດເຮືອນ? ຍັງແຕ່ເອົາດິນເຂົ້າ. ໂອ້ ຊິເອົາເຂົ້າອີກບໍ່ດິນ? ມັນທັນໄດ້ແດດ ມັນຕ່ຳເນາະ. ໃກ້ນີ້ ໃກ້ທາງນີ້ ໃກ້ ແຕ່ວ່າລາວຊິເມືອນາເດ້. ມາທາງນີ້ມັນລົງຄ່ອຍເລີຍ ປະຢັດນ້ຳມັນແດ່. ໂດຍ ປະຢັດອີກລະນີ້. ຕັດຂຶ້ນມາ ຂຶ້ນມາທາງນີ້ ທາງນີ້ກໍລົງຄືກັນ. ແມ່ນ ເນາະ ໄອ້ແອ ທາງໃດກໍລົງໝົດເນາະ. ລົດມັນຫຼາຍ. ແມ່ນນັ້ນ ຢ້ານລົດວ່າ ຄັນໄປທາງນີ້ມັນຊິຍາວເນາະ ແມ່ນ ແຕ່ທາງນີ້ມັນຊິບໍ່ຍາວ. ໄກອີກ ໄກກວ່າ ໄກກໍຢ້ານບໍ່ຍາວເດ້. ລາວເຫັນບໍ່? ຄັນໄປທາງນີ້ມັນຊິຍາວ ແວະເຮືອນພໍ່ເຮືອນແມ່ເນາະ. ເມື່ອຍ ຄັນໄດ້ກາຍ ບໍ່ໄດ້ກາຍເດ້ ກໍຕ້ອງໄປແວະ ພີ່ນ້ອງເອີຍເນາະ ເຮືອນພໍ່ເຮືອນແມ່ອີກ. ກາຍອັນຮອດເຮືອນ. ໄດ້ເຂົ້າເຮືອນພໍ່ເຮືອນແມ່ກ່ອນ ຄືບ່າວນົງຫັ້ນແຫຼະ. ຄັນໄດ້ໄປທາງພຸ້ນນີ້ດົນແຫຼະ ມາໄປຢ້ຽມໄປຢາມເພິ່ນ ດົນເທື່ອໜຶ່ງໄປຢາມ. ບັດໂຕນີ້ຄືມັນຫຍາບແທ້ໄອ້ເດ້ ນີ້ ມັນເປັນນຳໄມ້ຄືກັນ. ໄມ້ສົນ ມັນສົນ ມັນມີຕາ ໄມ້ຕາ ມີຕາ ໄມ້ສົນອີກໂຕນີ້ເນາະ. ຕາ ຄັນມີຂວານສຳບາຍແມ່ນບໍ່? ແມ່ນ ອັນຂວານບໍ່ມີພີ່ນ້ອງ ນ້ອງມອງຢ້ານບໍ່ຢູ່ເຮືອນ. ພໍແລ້ວວຽກແລ້ວງານເພິ່ນແລ້ວ ເພິ່ນກໍໄປສວນໄປມ່ອນແດ່ ມັນແດດ. ສັບໄປຫຼາຍ ສັບໄປຫຼາຍແລ້ວເນາະ ມັນກໍແຕກ. ໂຕນີ້ໄດ້ຕໍ່ບໍ່? ຕໍ່ ສອງອັນນີ້ ຕໍ່ໝົດ ຕໍ່ໝົດບໍ່? ແມ່ນ ມັນບໍ່ໄດ້ໝົດ. ໂອ້ ມັນວິດໄປໝົດ ມີແຕ່ເສົາດຽວຫັ້ນບໍ່ໄດ້ຕໍ່ ເສົາຍາວ. ນີ້ວິດໝົດບໍ່ນີ້? ວິດໝົດ. ຕໍ່ອັນນັ້ນຊື່ໜ້ອຍໜຶ່ງແມ່ນບໍ່? ຕໍ່ໄມ້ຂັດ ໄມ້ຫຍັງຊິຍົວຊື່ເນາະ ຕໍ່ໄມ້ຊິຍົວຊື່. ມັນກໍງາມຢູ່ນະ ເຮືອນນ້ອຍເນາະ ໂຍງຫຼາຍກໍບໍ່ງາມແມ່ນບໍ່? ເຮືອນນ້ອຍ ວີລະ 2 ແມັດ ບໍ່ແມ່ນບໍ່ງາມຫຍັງເນາະພີ່ນ້ອງເອີຍ ເງິນບໍ່ພໍ ຄືເຮັດຕາມງົບນີ້ແຫຼະ. ມັນບໍ່ຊິເຮັດຈັ່ງໃດເນາະ ເສົາລາວຊື້ມາສ່ຳນີ້ ເຮັດສ່ຳນີ້. ເຮັດເຮືອນມັນຕ່ຳຫັ້ນແຫຼະ ແລ້ວຈັ່ງຊື້ ລາວເຮັດຕ່ຳນະ ຕາມເບິ່ງ ຄຳວ່າເກັບເງິນໄດ້ວ່າຊັ້ນ ປະມານລາວເຮັດນີ້ ຂ້ອຍຢ້ານປະມານ 370 ຫັ້ນແຫຼະ ສູງ 80 ເນາະ 3 ແມັດ 1 ຫັ້ນແຫຼະ. ລາວເຮັດ ລາວກໍຊິອ່ານວ່າສ່ຳ ເຮັດສ່ຳ ເຮືອນ ສ່ຳເກົ່ານີ້ ສ່ຳເຮືອນເກົ່ານີ້ລາວຄິດ. ລາວກໍຄິດບໍ່ໄດ້ດອກພີ່ນ້ອງເອີຍເນາະ ບໍ່ຄິດດອກວ່າຊິມີຄົນຊ່ອຍນະ. ລາວກໍເຮັດສ່ຳລາວເຮັດ ລາວມີເນາະ ຄ່ອຍເຮັດຄ່ອຍເອົາ ຄ່ອຍເປັນຄ່ອຍໄປຈັ່ງໃດລາວວ່າ. ໄດ້ຕອນໃດກໍເອົາຕອນນັ້ນນະ ເຮັດນີ້. ແຕ່ວ່າດຽວນີ້ເຖົ້າແຮງແລ້ວວ່າ ຊິບໍ່ໄດ້ດອກ ບໍ່ໄດ້ຍ້ອນ ແຕ່ວ່າຊິໃຫ້ຊາວບ້ານຊື້ເຮັດນີ້ ພີ່ນ້ອງຕາມເບິ່ງເນາະ. ລາວບອກຊິຫາພີ່ນ້ອງເຮັດ ພີ່ນ້ອງເຮັດກໍເຮັດຕາມມີແຫຼະ ຕອກເລີຍແລ້ວ ນຸ່ງຕຸກຕວດນະ ບໍ່ຄືຊ່າງເຮັດດອກ. ເອີ້ນວ່າມືມາມືບໍ່ເນາະ ພີ່ນ້ອງເຮັດກໍມືນາມືບໍ່ເນາະ. ແຕ່ວ່າເຂົາທາງນີ້ສາມັກຄີຢູ່ດອກພີ່ນ້ອງເອີຍ ບ້ານເຂົາສາມັກຄີ. ເຮືອນນ້ອງບອງຫັ້ນເຮັດຫ້ອງນ້ຳ ມີແຕ່ບ້ານເຂົາລະເຮັດໝົດ. ພີ່ນ້ອງເຂົາໝົດເຮັດ ມັນບອກວ່ານົງວ່າກັບເບົາຕູນວ່າຊິເຮັດ ເຂົາເໝົາເລີຍ ຈົບ. ກໍໜາເຕີບເນາະ 50 10 ເຊັນເດ້ເນາະ. ໄດ້ບໍ່ 10? ບໍ່ເຖິງບໍ່ນີ້? 5 ແມ່ນບໍ່? 6 ຄາງຄູ່ພີ່ນ້ອງເອີຍ ບໍ່ເຮັດຄາງຄູ່ບໍ່ໄດ້. ຖ້າມີງົບມັນໃສ່ປູນເນາະ ບາກເອົາເນາະ ສັ່ງເຂົາໂດຍສະເພາະ. ບາດລະຄົບຍິງຂຶ້ນເລີຍເນາະ ຄັກເດ້ນັ້ນ ສູງນັ້ນ. ປູນຕໍ່ ໂດຍ ເສົາປູນໃຫ້ຕໍ່ ແມ່ນ ແມັດ 6 ເລີຍ. ເຮັດສອງຊັ້ນເລີຍແຫຼະ. ໂດຍ ແມັດ 6 ແມ່ນບໍ່? 2 ແມັດເລີຍແຫຼະນັ້ນ ແຕ່ບໍ່ງາມນະ ເຮືອນນ້ອຍເນາະ 5 ຄູນ 6 ໄປເຮັດ ເຮືອນນ້ອຍເຮັດສູງບໍ່ງາມ. ບໍ່ງາມ. ເປັນເຮືອນພໍ່ເຖົ້າຢູ່ເຮືອນພີ່ນ້ອງເອີຍ ບໍ່ງາມ ຈະດວດຢູ່ເທິງ. ຫາກິນແດ່ ມີຄົນມີເຮືອນເຂົາບັງແດ່ ມັນມີຫຼັງດຽວເອງຄັບ ຈັກຊິເປັນຈັ່ງໃດເນາະ ມັນມີຫຼັງດຽວ. ເປັນແນວນັ້ນແຫຼະ ຕາມສະໄຕຂອງມັນ ເຮົາຊື້ນີ້ 5 ແມັດຄູນ 5 ແມັດໄດ້ເດີ. ໄປຊື້ເຂົາມັກຕ່ຳໆນີ້ແຫຼະ ຕ່ຳໆ ໃນເຮືອນ. ດຽວນີ້ມັກສູງ ສະບາຍນັ່ງຕາລາງອີກ ຕາລາງ ມັນຮ້ອນພີ່ນ້ອງເອີຍ ຮອດຍາມຮ້ອນ ຮ້ອນ. ສາລີກະນັ່ງຢູ່ກາງຫັ້ນແຫຼະ ໄປຍາມໃດກະ ຖ່າຍຄລິບກະໄປນັ່ງຢູ່ກາງ ຕ່ຳພໍດີ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ຊິອັບເດດໄປເລື້ອຍໆ ພີ່ນ້ອງເອີຍເນາະ. ກໍຂໍຂອບໃຈ ຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈ ແລະກະຄອມເມັນ ພີ່ນ້ອງເນາະ ຕິເຕືອນ ກໍຂໍຂອບໃຈຫຼາຍເດີ ພີ່ນ້ອງເອີຍເນາະ. ກໍທ້າຍສຸດນີ້ ບ່າວນົງກໍຂອບພະຄຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບບ່າວນົງ ແລະກໍບໍ່ຂ້າມໂຄສະນາ ໃຫ້ກຳລັງໃຈບ່າວນົງຕະຫຼອດມາ ພີ່ນ້ອງເອີຍ. ຂໍຂອບຄຸນຫຼາຍໆເດີ ພີ່ນ້ອງເອີຍ. ຄລິບນີ້ບ່າວນົງຂໍຈົບພຽງເທົ່ານີ້ກ່ອນ ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ.